ກອງປະຊຸມສະຫຼຸບຜົນງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງກອງ ແລະ ຫ້ອງປະຕິບັດຄຳຕັດສິນຂອງສານ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທ້າຍອາທິດຜ່ານມາ ຢູ່ສະຖາບັນຍຸຕິທຳແຫ່ງຊາດ ໂດຍການເຂົ້າຮ່ວມຂອງທ່ານ ສຸລິຍາ ສີດາວົງ ຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ, ທ່ານ ລັດສະໝີ ເພັດລາວັນ ຫົວໜ້າກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ, ມີບັນດາຫົວໜ້າກົມ, ຫົວໜ້າຫ້ອງການ, ຫົວໜ້າສະຖາບັນ, ຫົວໜ້າພະແນກ, ຄະນະກອງ, ຄະນະຫ້ອງ, ຂະແໜງ ແລະ ພະນັກງານອ້ອມຂ້າງເຂົ້າຮ່ວມ. ທ່ານ ລັດສະໝີ ເພັດລາວັນ ກໍໄດ້ຂຶ້ນລາຍງານການຈັດຕັ້ງປະຕິບັດວຽກງານປະຕິບັດຄຳຕັດສິນຂອງສານປະຈຳປີ 2025 ແລະ ທິດທາງແຜນການປີ 2026 ຊຶ່ງທ່ານໄດ້ຍົກໃຫ້ເຫັນສະພາບລວມ ເປັນຕົ້ນແມ່ນດ້ານແນວຄິດການເມືອງ, ດ້ານການຈັດຕັ້ງ, ດ້ານວຽກງານວິຊາສະເພາະ, ດ້ານດີ ແລະ ຂໍ້ສະດວກ, ດ້ານອ່ອນ, ຂໍ້ຄົງຄ້າງ ແລະ ສາເຫດ, ທິດທາງ ແລະ ແຜນການໃນຕໍ່ໜ້າ. ຈາກນັ້ນ, ໃນກອງປະຊຸມຕາງໜ້າແຕ່ລະຂະແໜງຂອງກອງ ແລະ ຫ້ອງປະຕິບັດຄຳຕັດສິນຂອງສານເມືອງໄຊທານີ ແລະ ຫ້ອງປະຕິບັດຄຳຕັດສິນຂອງສານເມືອງນາຊາຍທອງ ກໍໄດ້ຂຶ້ນລາຍງານວຽກງານໃນໄລຍະຜ່ານມາ ໃນຂອບເຂດຄວາມຮັບຜິດຊອບຂອງຕົນ. ນອກນັ້ນ, ໃນກອງປະຊຸມບັນດາທ່ານຄະນະກອງປະຕິບັດຄຳຕັດສິນຂອງສານປະຈຳນະຄອນຫຼວງວຽງຈັນ ພ້ອມດ້ວຍພະນັກງານເຂົ້າຮ່ວມ ກໍໄດ້ພ້ອມກັນປະກອບຄຳຄິດຄຳເຫັນທີ່ເຕັມໄປດ້ວຍຄວາມໝາຍຄວາມສຳຄັນ ແລະ ເຕັມໄປດ້ວຍບັນຍາກາດຟົດຟື້ນ. ໃນໂອກາດນີ້, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ຜົນສຳເລັດຂອງກອງປະຊຸມສ້າງຄວາມເຂັ້ມແຂງໃຫ້ແກ່ວຽກງານປະຕິບັດຄຳຕັດສິນຂອງສານ ຄັ້ງວັນທີ 24 ທັນວາ 2025 ທີ່ຜ່ານມາ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.